ດຽວ ຄົນເບີໜຶ່ງກໍໄດ້ເນາະ. ອັນນີ້ແມ່ນຫຼານນ້ອຍກໍໄດ້ ແອລລີ ແກ້ວດວງດີ ມາໃນຊຸດລາວໄໝອັນປະຍຸກ ໃສ່ອອກງານສະໂມສອນກິນລ້ຽງຕ່າງໆ. And next, our model number two, Jenny Yin, is wearing Lao modern ໄໝຄຳຝັນ. You can wear it to special occasions. ນຳເບີສອງ ໄດ້ແກ່ຫຼານນ້ອຍ ເຢນນີເຢນ ມາໃນຊຸດລາວປະຍຸກໄໝຝ້າຍ ນຸ່ງອອກງານລາຕີສະໂມສອນ ແລະ ງານກິນລ້ຽງຕ່າງໆ. Our next model number three is Kennedy Khomsamat. She is wearing Lao ໄໝຕານ with new style crystal silk outfit. And she is wearing this to special occasions. ນຳເບີສາມ ໄດ້ແກ່ຫຼານ ເຄນນີ ຄົມສາມາດ ມາໃນຊຸດສິ້ນໄໝລາບ ແລະ ອອກແບບລຸ້ນໃໝ່ເສື້ອຜ້າ ນຸ່ງອອກງານລາຕີສະໂມສອນ ແລະ ງານກິນລ້ຽງຕ່າງໆ. And our model number four, Brielle Siri Uthai. She is wearing Lao traditional ໄໝຕານ. In this outfit, she can dance for traditional dance and it complement her beautiful skin. ນຳເບີສີ່ ໄດ້ແກ່ຫຼານນ້ອຍ ເບຣີ ສິລິອຸໄທ ມາໃນຊຸດໄໝລາບພື້ນເມືອງລາວ ໃສ່ອອກງານ ແລະ ສະແດງຟ້ອນ ແລະ ງານລາຕີສະໂມສອນຕ່າງໆ. And our model number five, Stella Yin, is wearing Lao traditional folk costume. She is wearing this to her cultural dance and social gatherings. ນຳເບີຫ້າ ໄດ້ແກ່ຫຼານສາວນ້ອຍ ສະຕິຣາແຢງ ມາໃນຊຸດເຜົ່າມົ້ງລາວລຸ່ມ ນຸ່ງອອກງານສັງສັນກິນລ້ຽງຕ່າງໆ. And our model number six, Kanda. She is wearing Lao modern dress ໄໝລາບ. And she is wearing this outfit to special occasions. ນຳເບີຫົກ ໄດ້ແກ່ຫຼານສາວ ກາດາ ມາໃນຊຸດລາວປະຍຸກໄໝລາບ ນຸ່ງອອກງານລາຕີສະໂມສອນ ແລະ ງານກິນລ້ຽງຕ່າງໆ. A nice, beautiful green, sweet color. And next, our model number seven, Sophie. She is wearing Lao ໄໝໝອນ modern outfit. And she's wearing this outfit to special event occasions. ນຳເບີເຈັດ ໄດ້ແກ່ຫຼານໂຊຟີ ມາໃນຊຸດລາວຜ້າໄໝຍອດປະຍຸກ ໃສ່ອອກງານລາຕີສະໂມສອນ ແລະ ກິນລ້ຽງຕ່າງໆ. And our last but not least, the special one, number eight, Ira, is wearing Lao ໄໝລາບ with new style crystal silk outfit, and she's wearing this to special occasions. ນຳເບີແປດ ໄດ້ແກ່ຫຼານເອຣາ ມາໃນຊຸດສິ້ນໄໝລາບ ແລະ ອອກແບບລຸ້ນໃໝ່ ຜ້າບ່ຽງໄໝແກ້ວ ນຸ່ງອອກລາຕີສະໂມສອນ ແລະ ງານກິນລ້ຽງຕ່າງໆ. Ladies and gentlemen, our models, the next generations. Go ahead, you can leave. ຂໍສຽງຕົບມືໃຫ້ແກ່ຫຼານສາວນ້ອຍກໍໄດ້ເນາະ ມື້ນີ້ສະແດງອອກໄດ້ດີ. ຂອບໃຈທັງ teacher ຜູ້ training ຂອບໃຈພໍ່ແມ່ຜູ້ປົກຄອງ ເຊິ່ງໄດ້ສະຫຼະເວລາໃຫ້ລູກເຕົ້າມາສະແດງອອກໃຫ້ພີ່ນ້ອງເຮົາໄດ້ເຫັນມື້ນີ້. ກໍຂອບຄຸນຂອບໃຈເປັນຢ່າງສູງ. And now, our president will hand out a special gift to our models, our next generations to come. Beautiful, beautiful, young, beautiful ladies. ເປັນນ້ຳໃຈເລັກໆນ້ອຍໆ ມອບໃຫ້ແກ່ຫຼານນ້ອຍເນາະ ເນາະ ເຊິ່ງໄດ້ສະຫຼະເວລາມາເຮັດໃຫ້ພີ່ນ້ອງເຮົາໄດ້ເຫັນ ສ້າງຄວາມມ່ວນຊື່ນ ແລະ ຄຶກຄື້ນໃນຄ່ຳຄືນນີ້. ເດັກນ້ອຍມື້ນີ້ກໍຄືຜູ້ໃຫຍ່ໃນມື້ໜ້າກໍໄດ້.